ຫ້າປະເດັນສຳຄັນທີ່ຫົງແດງອອກໄປເຢືອນເຊລເຮີດພາກ ເກມທີ່ລິເວີພູລພົບກັບຄຣິສຕັນພາເລດ. ລິເວີພູລມີໂປຣແກຣມທີ່ວ່າຈະຍາກກໍຍາກ, ຈະວ່າງ່າຍກໍງ່າຍ. ເພາະການອອກໄປເຢືອນຄຣິສຕັນພາເລດ ຊຶ່ງຟອມກຳລັງຮ້ອນແຮງ ແຖມນັກເຕະໝັ້ນໃຈ ຖືເປັນຂອງສະແຫຼງສຳລັບຫົງແດງ ຫຼັງພວກເຂົາເພິ່ງໂດນທີເດັດ ດີອີເກີນຫັກປີກໃນເກມຊິງໂລກການກຸສົນ ຄອມມູນິຕີຊິລ. ໂດຍແມັດນີ້ ປະເດັນທີ່ໜ້າສົນໃຈກໍຄື ຟລໍຣຽນ ວຽດ ໜ້າຈະມີຊື່ການເຮັດປະຕູ ຫຼື ແອັດຊິດໄດ້ຫຼືບໍ່ ຫຼືວ່າເຈົ້າບ້ານຈະສານຕໍ່ຄວາມແກ່ງສ້າງສະຖິຕິໄຮ້ພາຍເພີ່ມອີກ. ປະເດັນທີໜຶ່ງເນາະ ຄື ອູໂກ ເອເກຕິເກ ໂດນແບນໜຶ່ງເກມ. ເປັນທີ່ຊາບກັນຢູ່ແລ້ວວ່າ ກໍລະນີຂອງ ອູໂກ ເອເກຕິເກ ທີ່ຕ້ອງພາດລົງສະໜາມໃນເກມເຢືອນຖິ່ນເຊລເຮີດພາກວັນເສົານີ້ ຫຼັງຈາກນັກເຕະໂດນໃບເຫຼືອງເປັນໃບແດງ ໄລ່ອອກໃນແມັດຊະນະເຊົາແທມຕັນ 2 ປະຕູຕໍ່ 1 ເສິກຄາຣາບາວຄັບ ຮອບສາມ. ຫາກມອງໃນມຸມບວກ, ການຕິດໂທດແບນໃນເກມພົບກັບຄຣິສຕັນພາເລດຂອງ ອູໂກ ເອເກຕິເກ ເຮັດໃຫ້ນັກເຕະໄດ້ພັກຟື້ນຮ່າງກາຍຢ່າງເຕັມທີ່ ແລະ ໄດ້ໃຊ້ເວລາທົບທວນກັບການກະທຳຂອງຕົວເອງ, ເພາະໃນຊ່ວງກາງອາທິດໜ້າ ເຈົ້າຕົວຄົງຈະໄດ້ກັບມາລົງສະໜາມໃນທີມແມັດພົບກັບ ກາຕາລາລັນສະລາຍ ເສິກຢູຟາແຊມປຽນລີກ ວັນອັງຄານ ແລະ ຕາມດ້ວຍເກມພົບເຊລຊີຊ່ວງສຸດສັບດາ. ຕອນນີ້ສາມາດເວົ້າໄດ້ເລີຍວ່າ ກອງໜ້າອະນາຄົດໄກຊາວຝຣັ່ງເສດຄົງບໍ່ເຮັດພາດແບບເດີມອີກ ຫຼັງຈາກທີ່ໂດນເພື່ອນຮ່ວມທີມ ແລະ ອາເນີ ສະລັອດ ກຸນຊືຊາວດັດ ວ່າກ່າວຕັກເຕືອນຢ່າງໜັກໄປທີ່ຮຽບຮ້ອຍແລ້ວ. ປະເດັນທີສອງເນາະ ເຊລເຮີດພາກ ສະໜາມແຫ່ງຄວາມສຸກ. ການບຸກໄປເຢືອນຖິ່ນຄຣິສຕັນພາເລດ ຕ້ອງບອກເລີຍວ່າລິເວີພູລມີສະຖິຕິຂ້ອນຂ້າງດີເລີຍທີດຽວ, ເພາະພວກເຂົາເກັບໄຊຊະນະເກົ້າເກມ ແລະ ສະເໝີໜຶ່ງເກມຈາກ 10 ແມັດຫຼັງສຸດໃນເສິກພຣີມຽລີກອັງກິດ. ໂດຍເກມທີ່ບໍ່ໄດ້ຊະນະເກີດຂຶ້ນໃນເດືອນກຸມພາພັນ ປີ 2023. ນອກຈາກນີ້, ຫົງແດງຍິງປະຕູໄດ້ຢ່າງໜ້ອຍສອງລູກໃນແປດຈາກ 10 ແມັດ ໃນການອອກໄປເຢືອນເຊລເຮີດພາກໃນເກມລີກ ແລະ ມີພຽງສອງເກມຈາກ 24 ນັດເທົ່ານັ້ນໃນລີກທີ່ພົບກັນທັງເຍົາທັງເຢືອນ ໂດຍທີ່ເຮັດປະຕູບໍ່ໄດ້. ຍິ່ງໄປກວ່ານັ້ນເນາະ, ທີມຂອງກຸນຊື ອາເນີ ສະລັອດ ສາມາດຍິງໄດ້ແຄ່ຫ້າປະຕູໃນຫົກເກມລີກຫຼັງສຸດ, ຫຼັງຈາກທີ່ພວກເຂົາຕະບັນໄປເຖິງ 25 ປະຕູໃນເຈັດເກມລີກກ່ອນໜ້ານັ້ນ. ຈັ່ງໃດກໍຕາມເນາະ, ທີມຂອງກຸນຊື ໂອລິເວີ ກາສເນີ ຍັງບໍ່ແພ້ໃຜແປດເກມລີກໃນບ້ານຕົວເອງ, ຊະນະສີ່ ສະເໝີສີ່, ແມ້ວ່າສີ່ໃນຫ້າເກມຫຼັງສຸດຈະຈົບລົງດ້ວຍຜົນສະເໝີ. ນີ້ຖືເປັນສະຖິຕິບໍ່ແພ້ໃຜນານທີ່ສຸດຂອງເຂົາໃນເຊລເຮີດພາກ. ປະເດັນທີສາມ ພາເລດໄຮ້ພາຍ 17 ເກມໃນທຸກລາຍການ. ຕອນນີ້ຕ້ອງຍອມຮັບວ່ານັກເຕະຄຣິສຕັນພາເລດກຳລັງເຕັມໄປດ້ວຍຄວາມໝັ້ນໃຈ ເນື່ອງຈາກພວກເຂົາສະກົດຄຳວ່າແພ້ບໍ່ເປັນຕິດຕໍ່ກັນ 17 ເກມ, ໂດຍໜຶ່ງໃນສະຖິຕິເຫຼົ່ານີ້ຄືການເອົາຊະນະແມນເຊສເຕີຊິຕີໃນເກມຊິງເອັຟເອຄັບ ແລະ ການສອຍລິເວີພູລໃນເກມຄອມມູນິຕີຊິລ. ຜົນງານບໍ່ແພ້ໃຜແປດເກມສຸດທ້າຍຂອງລະດູການທີ່ຜ່ານມາ, ລວມຮອບຊິງເອັຟເອຄັບ ແລະ ບວກເພີ່ມເປັນເກົ້າແມັດໃນຊີຊັນ 2025-2026 ເຮັດໃຫ້ດີອີເກີນໄຮ້ພາຍລວມທຸກລາຍການ 17 ແມັດ, ຊຶ່ງຫາກບໍ່ແພ້ລິເວີພູລໃນເກມລີກວັນເສົານີ້, ພວກເຂົາຈະສ້າງສະຖິຕິໄຮ້ພາຍຍາວນານສຸດໃນໜ້າປະຫວັດຕິສາດຂອງສະໂມສອນ ທຽບເທົ່າຕອນທີ່ເຄີຍເຮັດໄວ້ 18 ນັດ ທີ່ສິ້ນສຸດລົງໃນເດືອນສິງຫາຄົມປີ 1969. ທີ່ສຳຄັນ, ດີອີເກີນສາມາດເກັບໄດ້ເກົ້າຄະແນນຈາກຫ້າເກມແລກຂອງລະດູການນີ້, ເຮັດໃຫ້ພວກເຂົາພຸ່ງຂຶ້ນມາຢູ່ອັນດັບທີຫ້າ ຕາມຫຼັງອາເຊນອນ ຊຶ່ງຢູ່ອັນດັບທີສອງພຽງໜຶ່ງແຕ້ມເທົ່ານັ້ນ. ສະນັ້ນລະເນາະ, ການເອົາຊະນະຫົງແດງໃນແມັດນີ້ຈຶ່ງເປັນແຮງກະຕຸ້ນສຳລັບແຄ້ງຄຣິສຕັນພາເລດຢ່າງຫຼວງຫຼາຍ. ສີ່ ວຽດຕ້ອງຊ່ອຍຍົກລະດັບຟອມຂອງຊາລາ ຄອງອີກສອງປະຕູ ຊັດຄົບ 250 ປະຕູໃຫ້ຫົງແດງ. ສະຖານະການຂອງ ຟລໍຣຽນ ວຽດ ຂ້ອນຂ້າງກົດດັນພໍສົມຄວນ, ເພາະນັກເຕະຍັງບໍ່ສາມາດຕອບແທນເມັດເງິນຄ່າຕົວມະຫາສານໄດ້ເລີຍ. ໂດຍຫ້າແມັດແລກໃນລີກທີ່ຜ່ານມາ, ນັກເຕະບໍ່ມີທັງຊື່ເຮັດປະຕູ ແລະ ແອັດຊິດ, ຈົນໂດນລໍ້ເປັນເຈົ້າຂອງສະຖິຕິ 0-0-5 ໄປທີ່ຮຽບຮ້ອຍແລ້ວ. ທີ່ສຳຄັນ, ຫາກເກມນີ້ ວຽດບໍ່ສາມາດສ້າງສະຖິຕິໃຫ້ກັບຕົວເອງໄດ້, ນັ້ນຈະເຮັດໃຫ້ເຂົາຈະມີຕົວເລກຕິດຕົວເປັນ 0-0-6. ງານນີ້ຍິ່ງເຮັດໃຫ້ເຂົາກົດດັນຫຼາຍຂຶ້ນ, ເພາະຫາກພາດອີກແມັດຈະໂດນຕາໜ້າວ່າເປັນນັກເຕະ 0-0-7, 0 ປະຕູ 0 ແອັດຊິດ 7 ເກມທັນທີ. ສວນທາງກັບ ໂມຮາເມັດ ຊາລາ ທີ່ແມ້ຟອມຈະບໍ່ໄດ້ປ່ຽງປ້າງໃນລະດູການນີ້, ແຕ່ກໍຍັງມີແອັດຊິດ ແລະ ປະຕູໃຫ້ເຫັນ. ໂດຍຕອນນີ້ ບັງໂມຕ້ອງການແຄ່ອີກ 2 ປະຕູເທົ່ານັ້ນ ກໍຈະເຮັດໃຫ້ເຂົາເພີ່ມສະຖິຕິຊັດຄົບ 250 ປະຕູໃນນາມແຂ້ງເດີ ເຣດສ໌ ທຸກລາຍການ. ປະເດັນທີ 5 ປັບເກມຮັບໃຫ້ແກ່ງ, ເກມລຸກຕ້ອງສຽບຄົມ. ລິເວີພູລຮູ້ດີວ່າການເຢືອນຄຣິສຕັນ ພາເລສ ບໍ່ງ່າຍແນ່ນອນ. ແມ້ຊື່ຊັ້ນ ແລະ ສະຖິຕິຂອງພວກເຂົາຈະເໜືອກວ່າ, ແຕ່ຜົນງານຂອງທີມຍັງຂາດຄວາມຄົງເສັ້ນຄົງວາ, ຂະນະທີ່ ດີ ອີເກີນ ໃນຍຸກກຸນຊືຢ່າງ ກາດເນີ ກໍມັກຈະໂຊຟອມໄດ້ດີເວລາເຈີທີມໃຫຍ່, ຊຶ່ງຫົງແດງໂດນມາແລ້ວໃນເກມຊິງໂລ່ການກຸສົນ. ຫົງແດງໃນລະດູການນີ້ເສຍປະຕູແທບທຸກເກມໃນລີກ, ມີແຄ່ແມັດເອົາຊະນະອາເຊນອນກັບເບີນລີເທົ່ານັ້ນທີ່ບໍ່ໂດນເຈາະໄຂ່ແດງ. ດັ່ງນັ້ນ, ໂຄ້ດ ອາເນີ ສະລັອດ ຈຳເປັນຢ່າງຍິ່ງທີ່ຈະຕ້ອງກຳຊັບລູກທີມໃຫ້ຫຼິ້ນດ້ວຍຟອມທີ່ຄົງເສັ້ນຄົງວາ, ບໍ່ແຜ່ວເໝືອນກັບຫຼາຍໆເກມໃນຊ່ວງທີ່ຜ່ານມາ. ຈຸດເດັ່ນຂອງລິເວີພູລກໍຄືເກມລຸກ ແລະ ການຈົບສະກໍທີ່ສຽບຄົມ, ແຕ່ຈຸດດ້ອຍຂອງພວກເຂົາກໍຄືຟອມມັກຈະແຜ່ວໄປດື້ໆຫຼັງຈາກຂຶ້ນນຳຄູ່ແຂ່ງ. ດັ່ງນັ້ນ, ສິ່ງນີ້ຫ້າມເກີດຂຶ້ນໃນເກມພົບກັບຄຣິສຕັນ ພາເລສ ເດັດຂາດ, ເພາະເຈົ້າບ້ານຈະມີຈຸດເດັ່ນເລື່ອງເກມສວນກັບ. ຫາກຂາດສະມາທິ ຫຼື ຫຼິ້ນບໍ່ລັດກຸ່ມ, ມີສິດໂດນກະຊວກຕາຂ່າຍໄດ້ເລີຍ. ນີ້ຄືຫ້າປະເດັນທີ່ BK ເວົ້າມາເນາະ. ແຟນຫົງຄິດເຫັນຈັ່ງໃດເນາະ? ກໍລອງຄອມເມັນກັນເຂົ້າມາ.